ໄປຫຼິ້ນບ້ານສີສຸກພີ່ນ້ອງເອີຍ ໄປຢາມສີສຸກມື້ນີ້ນະ. ອາກາດດີໆເລີຍ ຊິໄປກິນເຂົ້ານຳສີສຸກຢູ່ບ້ານເພິ່ນພີ່ນ້ອງເອີຍ. ຄືວ່າເຫັນເອື້ອຍເພິ່ນເນາະ ເພິ່ນມາເມັ້ນ ເພິ່ນວ່າເພິ່ນຢາກເຫັນສີສຸກວ່າຊັ້ນ ບໍ່ເຫັນສີສຸກດົນລະວ່າຊັ້ນ ຝາກຄວາມຄິດຮອດຄິດເຖິງແດ່ເພິ່ນວ່າ. ເອົາພີ່ນ້ອງ ຄືເກົ່າເດີ ຢູ່ຣັດເຊຍ ບັນຍາກາດກະແບບເກົ່າ ເຢັນໆໜ້ອຍໜຶ່ງພີ່ນ້ອງມື້ນີ້ນະ ແຕ່ກະພໍດີໄປມາໄດ້ສະບາຍ. ອັນນີ້ກະຄືບ້ານເພິ່ນເດີ ທີ່ຄົນລາວມາຢູ່ພີ້ພີ່ນ້ອງເອີຍ. ຝາກເປັນກຳລັງໃຈໃຫ້ແດ່ເດີ ຢູ່ທາງຣັດເຊຍພີ່ນ້ອງເອີຍ ແລ້ວກະພີ່ນ້ອງທາງເມືອງໄທເມືອງລາວ ທີ່ເຂົ້າມາຮັບຊົມຄລິບຂອງເຮົາຢູ່ຣັດເຊຍພີ່ນ້ອງເອີຍ. ການໃຊ້ຊີວິດແບບເອົາຕົວລອດພີ່ນ້ອງເອີຍ ຊີວິດແບບງົບນ້ອຍຢູ່ບ້ານເພິ່ນ. ອັນນີ້ເຮົາກຳລັງຍ່າງພີ່ນ້ອງ ຊິຍ່າງໄປສີສຸກ ເພິ່ນກະເຊົ່າເຮືອນອີກຫຼັງໜຶ່ງຢູ່ພຸ້ນພີ່ນ້ອງ ກະປະມານຢູ່ກິໂລປາຍພີ່ນ້ອງເອີຍ. ແຕ່ເຮົາຫາຊິຍ່າງເອົາ ຄັນຂີ່ລົດເມກະບຶດດຽວພີ່ນ້ອງເອີຍ ແຕ່ກະຊິຍ່າງເອົາ ແລ້ວກະຖ່າຍຄລິບໄປເບິ່ງບັນຍາກາດບ້ານເພິ່ນພີ່ນ້ອງເອີຍ. ຊີວິດໃນຊ່ວງນີ້ຣັດເຊຍ ຖືວ່າກຳລັງພໍດີເດ້ ມີພືດສີຂຽວສີຫຍັງລະພີ່ນ້ອງເອີຍ ໃນຊ່ວງນີ້. ອັນນີ້ກະຄືວ່າບ້ານເພິ່ນເດີ ຢູ່ຣັດເຊຍພີ່ນ້ອງເອີຍ. ເອົາ ດຽວໄປຮອດແລ້ວຊິຖ່າຍໃຫ້ເບິ່ງວ່າສີສຸກຊິພາເຮົາໄປຫຍັງແດ່ມື້ນີ້. ເອົາ ພີ່ນ້ອງເອີຍ ຊີວິດລຽບງ່າຍສະໄຕບ້ານນອກບ້ານນາ ຢູ່ຕ່າງແດນພີ່ນ້ອງເອີຍ. ຖືວ່າຊີວິດບ້ານເພິ່ນເນາະ ມາໃຊ້ຊີວິດຢູ່ພີ້ພີ່ນ້ອງເອີຍ. ແດດຄັກຂະໜາດພີ່ນ້ອງມື້ນີ້ນະ ແຕ່ມີລົມເວີຍ ແຕ່ກະເຢັນໆໜ້ອຍໜຶ່ງ. ອັນນີ້ຖືວ່າບ້ານເພິ່ນພີ່ນ້ອງເອີຍ ຣັດເຊຍ ໃນຊ່ວງເດືອນ 4 ພີ່ນ້ອງເອີຍ ວັນທີ 28 ອັນນີ້ທີ່ເຮົາຖ່າຍພີ່ນ້ອງເອີຍ. ຕ່າງຍ່າງຫຼິ້ນແລ້ວກະໄປຢາມສີສຸກເລີຍພີ່ນ້ອງເອີຍ. ເອົາ ພີ່ນ້ອງ ອັນນີ້ກະເປັນອາກາດຂອງບ້ານເພິ່ນເດີພີ່ນ້ອງເອີຍ. ຍາມລະຄ່ຳແລງມາແລ້ວກະຟ້າມືດຄຶ້ມຝົນ. ເອົາ ພີ່ນ້ອງ ຂອບໃຈຫຼາຍໆເດີທີ່ຕິດຕາມພີ່ນ້ອງເອີຍ. ຊີວິດເຮົາຢູ່ຣັດເຊຍ ດິນແດນໜາວ ຄືວ່າຊິຍ່າງໄປຫຼິ້ນນຳສີສຸກພີ່ນ້ອງ ເພາະວ່າດົນລະບໍ່ໄດ້ໄປຫາສີສຸກ ແລ້ວກະຊິຖ່າຍໃຫ້ພີ່ນ້ອງເບິ່ງວ່າຢູ່ບ້ານເພິ່ນພີ່ນ້ອງເອີຍ. ວ່າຊິໄປກິນເຂົ້າຢາມສີສຸກໄດ໋ນີ້ພີ່ນ້ອງເອີຍ. ຫຍ້າກະກຳລັງຊິຂຶ້ນພີ່ນ້ອງເອີຍ. ຄັນມື້ໃດອາກາດຮ້ອນໆກະຊິຂຽວໆ ມື້ໃດໜາວແລ້ວກະຫົດລົງຄືເກົ່າອີກພີ່ນ້ອງເອີຍ. ຊີວິດໃນຣັດເຊຍພີ່ນ້ອງເອີຍ ຕ່າງແດນ. ອັນນີ້ກະຊິເປັນແບບສວນນັ່ງຫຼິ້ນພີ່ນ້ອງເອີຍ ສຳລັບໃຜມາກະຊິນັ່ງຫຼິ້ນນັ່ງທ່ຽວໄດ້ຢູ່ນີ້ ຢູ່ບ້ານເພິ່ນ. ເອົາ ອັນນີ້ກະແມ່ນສະຖານທີ່ທີ່ເຮົາຢືນ ກະກຳລັງຊິໄປບ້ານສີສຸກພີ່ນ້ອງເອີຍ ເພາະວ່າມັນເປັນສວນນັ່ງຫຼິ້ນ ແລ້ວກະຖ່າຍເບິ່ງເດ້. ເພາະວ່າມີຄອມເມັນເພິ່ນເນາະ ເອື້ອຍເພິ່ນຢູ່ຄົນໄທ ເພິ່ນກະມາເມັ້ນຕະຫຼອດພີ່ນ້ອງວ່າ ຖ່າຍສີສຸກເບິ່ງແດ່ວ່າຊັ້ນ. ເພາະວ່າສີສຸກຫັ້ນເປັນຄົນຕະຫຼົກພີ່ນ້ອງເອີຍ ຄົນເຮຮາ ລະພວກເຮົາຊະວ່າບໍ່ໄດ້ຢູ່ເຮືອນຫຼັງດຽວກັນ ລະກະບໍ່ຄ່ອຍຈະມີເວລາຖ່າຍພີ່ນ້ອງເອີຍ ບໍ່ຄ່ອຍຈະມີເວລາໄປຖ່າຍນຳກັນຫັ້ນນະ. ລະເຮົາກະເລີຍບໍ່ໄດ້ມີຄລິບໃຫ້ພີ່ນ້ອງເບິ່ງວ່າ ໃນມີຄລິບກັບສີສຸກຫັ້ນພີ່ນ້ອງເອີຍ. ຖືວ່າມື້ນີ້ລະກະຖືວ່າລອງໄປຫຼິ້ນນຳເພິ່ນພີ່ນ້ອງເອີຍ ລະລອງເບິ່ງສີສຸກຊິພາເຮົາໄປໃສ. ອັນນີ້ຖືວ່າຊີວິດຄົນລາວຢູ່ພີ້ເດີພີ່ນ້ອງເອີຍ. ຖ້າພີ່ນ້ອງເຂົ້າມາຕິດຕາມ ຫຼືວ່າຮັບຊົມ ກະຊິເຫັນຫຼາຍໆຄລິບທີ່ຜ່ານມາທີ່ເຮົາເອົາລົງພີ່ນ້ອງ. ກະຖືວ່າບໍ່ມີຫຍັງຫຼາຍ ມີແຕ່ຄລິບຊີວິດປະຈຳວັນໃຊ້ຢູ່ພີ້ພີ່ນ້ອງເອີຍ. ວ່າຄົນລາວມາຢູ່ຣັດເຊຍເປັນແນວໃດພີ່ນ້ອງເອີຍ. ກະຖືວ່າແບບທີ່ເຮົາຈະຖ່າຍທອດໃຫ້ເບິ່ງໃນການມາໃຊ້ຊີວິດຢູ່ພີ້ພີ່ນ້ອງເອີຍ. ດ້ວຍການທີ່ມີງົບນ້ອຍ ເຮົາຊິຢູ່ຈັ່ງໃດ ເພາະວ່າສິນຄ້າອາຫານບ້ານເພິ່ນມັນກະບໍ່ແພງພີ່ນ້ອງ ສິ່ງທີ່ເຮົາກິນໄດ້ຫັ້ນນະ ກະບໍ່ແພງ. ແຖວນີ້ຄືວ່າມີຫຍ້າ ດຽວຊິຖ່າຍໃຫ້ເບິ່ງເດີ ຂຽວພຸ້ນພີ່ນ້ອງເອີຍ. ທີ່ເຮົາຢູ່ນຳກັນກະແບບເປັນຕຶກເປັນແນວນີ້ແຫຼະພີ່ນ້ອງ. ເຮືອນສີສຸກກະຢູ່ຂ້າງໜ້ານີ້ພີ່ນ້ອງເອີຍ. ນີ້ຄືວ່າຂຽວອຸ້ມທຸ່ມຂະໜາດ ຖືວ່າງາມເວີຍ. ນີ້ບ້ານສີສຸກຢູ່ຫັ້ນເນາະ ຖືວ່າໃກ້ຊິຮອດລະ. ອັນນີ້ເຮົາກະຊິຍ່າງໄປ ຈະເປັນຕຶກເປັນຊອຍເດ້ພີ່ນ້ອງ. ເຮົາຈະມາເຊົ່າເຮືອນກັນຢູ່ນີ້ ເພາະວ່າເພື່ອຈະ ໃນການຈະແບບພັກຜ່ອນແຕ່ງຢູ່ຄົວກິນຫັ້ນນະພີ່ນ້ອງ ຈະແບບສະດວກໜ້ອຍໜຶ່ງ ເລີຍລະກະມາເຊົ່າເຮືອນຢູ່. ຍ່າງໄປມາຫາກັນແບບສະບາຍເລີຍນະ ພີ່ນ້ອງ ບ້ານເພິ່ນ. ນີ້ ອັນນີ້ກໍຊິແບບເປັນຕຶກເພິ່ນກຳລັງຊິສ້າງບໍ່ຫັ້ນ ພີ່ນ້ອງ ກຳລັງຮື້ຖອນໃໝ່ ຕົບແຕ່ງພາຍນອກ. ມື້ໃດອາກາດດີກໍຊິມີຄົນຣັດເຊຍແບບນີ້ແຫຼະມານັ່ງຫຼິ້ນ ພີ່ນ້ອງ. ສຳລັບບ້ານເພິ່ນໃດ໋ ມັກແດດໃດ໋ ພີ່ນ້ອງ ຣັດເຊຍນະ. ມື້ໃດແດດດີໆແລ້ວແມ່ນຄັກ. ອັນນີ້ເຮົາຈະເຂົ້າແບບຊອຍໝູ່ບ້ານເລີຍ ພີ່ນ້ອງເອີຍ. ໃຊ້ຊີວິດແບບ ພີ່ນ້ອງກໍຊິເຫັນແບບທຸກມຸມນຳເຮົາເລີຍ ຢູ່ໃນຣັດເຊຍ ພີ່ນ້ອງເອີຍ. ເອົາ ໃກ້ຊິຮອດລະ ລອງເບິ່ງ ສີສຸກຊິຢູ່ເຮືອນບໍ່ລະ ພີ່ນ້ອງເອີຍ. ສີສຸກກໍມັກໄປຍ່າງຫຼິ້ນເດ້ ພີ່ນ້ອງ ເພິ່ນກໍມັກໄປຍ່າງໄປທ່ຽວເພິ່ນເດ້. ອັນນີ້ຖືວ່າເປັນຍາມແລງເດີ ພີ່ນ້ອງເອີຍ ບ້ານເພິ່ນ. ໂອ້ ລືມເບິ່ງໂມງເນາະ ວ່າຈັກໂມງ ປະມານ 15 ໂມງບໍ 15 ໂມງ 20 ປາຍນາທີນີ້ແຫຼະ ພີ່ນ້ອງ. ຕົ້ນແອບເປິ້ນນ້ອຍກຳລັງອອກໃບ ພີ່ນ້ອງ ອອກສ່ຳນີ້ແຫຼະ ເພາະວ່າມັນຍັງເຢັນໜາວຫັ້ນນະ ພີ່ນ້ອງເອີຍ. ອາກາດກໍ 4-5 ອົງສາໜຶ່ງເດ້ນີ້ ພີ່ນ້ອງເອີຍ. ເອົາ ຊິລອງໂທເບິ່ງກ່ອນ. ຮອດລະ ພີ່ນ້ອງ ຊັ້ນສອງບໍເພິ່ນຢູ່. ມາຣັດເຊຍ ປະຕູທີ່ເຂົ້າບ້ານນີ້ ຄັນເຮົາບໍ່ມີກະແຈ ຫຼືວ່າບໍ່ຮູ້ເບີຫ້ອງທີ່ເຮົາຊິໄປນີ້ ຖືວ່າເຂົ້າບໍ່ໄດ້ ພີ່ນ້ອງເອີຍ. ປະຕູນີ້ເດ້ ຖືວ່າຈັ່ງຊີ້ລະ ແຂງຕຶກ. ເຮົາໂທຫາກ່ອນ. ອັນນີ້ຖືວ່າຢູ່ຕ່າງປະເທດ ພີ່ນ້ອງເອີຍ. ເອົາ ຟັງສຽງ. Hello Hello ປິງປອງ ສີສຸກຢູ່ບໍ່? ສີສຸກຢູ່ເຮືອນບໍ່? ບໍ່ໄດ້ເດ້ນີ້ ບໍ່ໄດ້ ໂທໃໝ່ພີ່ນ້ອງເອີຍ. ໄດ້ບໍ່? ໂອ້ ໄດ້ລະ ສີສຸກຢູ່ແທ້ ໄດ້ລະພີ່ນ້ອງເອີຍ. ເອົາ ຕຽມເບິ່ງເຮືອນສີສຸກຊິງາມສ່ຳໃດ. ຄືວ່າເຮົາກໍຍັງບໍ່ໄດ້ມາເດ້ ດົນລະ ດົນລະບໍ່ໄດ້ມາຢາມສີສຸກນີ້. ອັນນີ້ຖືວ່າເປັນດ້ານໃນເຮືອນເພິ່ນພີ່ນ້ອງເອີຍ. ຖ້າເຮົາເຂົ້າມາກໍຊິມີແບບ ອັນນີ້ລະແມ່ນແອ ອັນກາດທຳມະຊາດຫັ້ນນະ ທີ່ເຮັດໃຫ້ອຸ່ນຫັ້ນພີ່ນ້ອງ. ຄັນບໍ່ມີອັນນີ້ກໍຄົນຣັດເຊຍເຂົາເຈົ້າຢູ່ບໍ່ໄດ້ດອກພີ່ນ້ອງ. ນີ້ ອັນນີ້ລະເບີຫ້ອງ ເປັນຄ່ານ້ຳຄ່າໄຟຈະຢູ່ນີ້. ອັນນີ້ກໍເປັນໄມ້ເດ້ ບ້ານເພິ່ນກໍເປັນໄມ້. ໂອ້ ບໍ່ໄດ້ລັອກອີກ. ສີສຸກບໍ່ຢູ່ຫວາ? ມິດແທ້ ຄືມິດແທ້ວະ. ສີສຸກເດ້. ໂອ້ ນອນອັກລາກເລີຍ. ມາກິນເຂົ້ານຳໄດ້ນີ້ນະ. ປົດເກີບກ່ອນ ຍັງເລີຍເນາະ. ປົດເກີບກ່ອນນ້ອງເອີຍ. ເກີບກ່ອນພີ່ນ້ອງ ມ້ຽນລະອຽດກ່ອນ. ເກີບກໍໄດ້ມ້ຽນຄັກແນ່ ຈອດສະສາຍບໍ່ໄດ້. ຮອດບ້ານສີສຸກ ເບິ່ງຊິຖ່າຍໜ້າຕ່າງນອກ ເຫັນບໍ່? ປ້າ ຖົງເທົ້າກໍມີ. ແຈ້ງຮະ. ໂອ້ ໄສ້ກອກໃຜນີ້ສີສຸກ? ໂອ້ຍ ຂອງເຊຟຄັນເດີ. ປ້າ ໄສ້ກອກເຮັດເອົາອັນນີ້ ເຮັດເອົາຫວາ ຄືຊື້ເອົານີ້? ເຮັດເອງ ເຮັດເອງ. ພີ່ນ້ອງ ສີສຸກຍັງຄຸມອັນນັ້ນຢູ່ເດີນີ້. ໄສ້ກອກເຮັດເອງເລີຍ ເຮັດເອງໝົດ ມີແຕ່ເຊຟຢູ່ນີ້ນະ. ຕາຍ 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 ແມ່ນກັບເມືອລາວແລ້ວຊິໄປເຮັດອັນນີ້ຂາຍບໍ່ນີ້ເນາະ. ພີ່ນ້ອງເອີຍ ສີສຸກກຳລັງແຕ່ງໂຕຢູ່ ເບິ່ງເພິ່ນເຮັດນີ້. ນີ້ເນາະ ນີ້ໃຫ້ ໃຫ້ເລີຍ ມາຫຼິ້ນມາຢາມ. ເອົາ ພີ່ນ້ອງເອີຍ ອັນນີ້ສີສຸກນີ້ດົນແລ້ວໄດ໋ບໍ່ໄດ້ເຫັນ ຄືເອື້ອຍເພິ່ນຄົນໄທເນາະ ເພິ່ນມາເມັ້ນວ່າຢາກເຫັນສີສຸກວ່າຊັ້ນ ຄິດຮອດຄິດເຖິງ. ສີສຸກກໍແບບນີ້ເດີພີ່ນ້ອງເອີຍ ຄົນຕະຫຼົກເດີ ເຮຮາ. ຕອນນີ້ເພິ່ນກຳລັງນຸ່ງເຄື່ອງ. ຊິເຮັດຫຍັງໃຫ້ກິນເນາະມື້ນີ້ນະ? ກິນເຂົ້າກັບຫຍັງ? ຢາກແມ່ນປາມື້ນີ້ນະ. ແກງປາວະ? ເຮັດຫຍັງ? ເອາະບໍ? ເຮັດຫຍັງ? ເຮັດເອາະປາ. ເຮັດປາໄວ້ຫັ້ນລະຕິ? ເຮັດລະ ຄາໝໍ້ໄວ້ລະ ດຽວຊິພາໄປເບິ່ງ. ນີ້ເອົາໝາກກ້ຽງໃຫ້ເພິ່ນກິນກ່ອນ. ບ່າວປິງບ້ານນາ ພູເຂົາຄວາຍເພິ່ນມັກເດ້ ມັກ ໝາກໄມ້ເພິ່ນນະ. ບ່າວປິງມາຢາມ ອັນນີ້ຊິພາເພິ່ນອັນໄປກິນເຂົ້ານຳໄດ໋ ຢູ່ພຸ້ນເຮືອນຄົວ ເຮັດອັນເອາະປາ. ເອາະປາວະ? ໄປພີ່ນ້ອງ ອັນນີ້ນະ ເອົາໃຫ້ກິນ. ໄປເບິ່ງເພິ່ນດູ ເຮືອນຄົວໃຫ້ FC ເພິ່ນເບິ່ງດູ. ໂອ້ ຫ້ອງຄົວຄົນໂສດແນວນີ້ເລີຍ. ຫ້ອງຄົວບ່າວໂສດເນາະ. ນີ້ ປ້າ ຫອມແທ້. ອັນນີ້ລະໄກ່ ຈັ່ງນັ້ນທີ່ອັນ ໃສ່ຕົ້ມໄກ່ອີກ. ຕົ້ມໄກ່ ເຮັດຕົ້ມເຮັດປີ້ງກິນນີ້. ອັນນີ້ທີເດັດເດ້ ອັນນີ້ນະ. ໃສ່ເຮັດຫຍັງຮະ? ຈັກໃສ່ຜັກອັນຂະແຍງ ເອົາມາແຕ່ລາວ ຫອມຫ້ອຍໆເລີຍ. ນີ້ ຈັດໄປໂລດນີ້ ຄັນວ່າຢາກແບບມື້ອື່ນ ປາວະນີ້ ມາຢາກອີກ ປາຂາວ ປາຫຍັງຫັ້ນນະ ບ້ານເຮົາ. ຫອມແທ້ລະ. ໂຕບໍ່ໃຫຍ່ປານໃດ. ຄັກໆ ປາບ້ານເພິ່ນໄປຊື້ວະ ຊື້ວະ ຄືໄປໃສ່ເອົານີ້. ໂອ້ ໃສ່ບໍ່ໄດ້ເດ້ຍາມນີ້. ບໍ່ຄືຍາມໜາວເນາະ. ເອົາ ພີ່ນ້ອງ ອັນນີ້ກໍເຮືອນຄົວສີສຸກເດີນີ້. ເຮັດຫຍັງໃຫ້ກິນແດ່ບຸ? ປີ້ງເຮືອນີ້ ໂອ້ ໝົດແລ້ວ ບໍ່ມີແລ້ວພີ່ນ້ອງ. ກິນປາກໍພໍແລ້ວ. ເອົາ ບ່າວປິງຊິໄດ້ກິນປາ. ອັນນີ້ແມ່ນຫຍັງນີ້? ປ້າ ເຕົາບ້ານເຈົ້າຄືງາມແທ້ສີສຸກ. ໂອ້ໂຫ ລືມເປີດໄຟ. ເອົາ ເອົາ ເອົາເບິ່ງໃຫ້ດູ. ມັນບໍ່ເຫັນເມື່ອກີ້ນີ້. ໂອ້ ແຈ້ງຂຶ້ນແລ້ວນະ. ຫາກໍມາຢູ່ໃໝ່ເດ້ ບໍ່ທັນລຶ້ງປານໃດ. ກໍຫັ້ນແຫຼະ ຂ້ອຍເຮົາກໍບໍ່ຮູ້ເຮືອນເຈົ້ານີ້ນະ. ຫາກໍຊິໄດ້ມາຢູ່ເລີຍ ຫາເງິນຫາຄຳ ເພື່ອຊິໄດ້ເຊົ່າຫ້ອງຢູ່ເລີຍ. ໂອ້ ຂໍນັ່ງກ່ອນເດີ ກົວເຈັບຂາໄປມາດົນລະ. ຊິເຮັດຫຍັງກິນແດ່? ຫຸງເຂົ້າຫຸງນ້ຳຮຽບຮ້ອຍແລ້ວຕິ? ນີ້ຫຸງແລ້ວ ຫຸງເຜື່ອຢູ່ ແຕ່ວ່າໄດ້ຂ່າວຊິມາຢາມວ່າຫຸງເຜື່ອນີ້. ປ້າ ເຕັມໝໍ້ແລ້ວ. ອັນນີ້ເຂົ້າອັນ 30 ຫຼຸບຫັ້ນຕິນີ້? ເຂົ້າ ໂອ້ ເຂົ້າຖືກເດີເຂົ້ານະ ເຂົ້າແພງປານໃດ. ຢູ່ຄືວ່າຖືກກວ່າບ້ານເຮົາເນາະ ບ້ານເພິ່ນມີນາບໍ່ ຈັ່ງໃດກໍບໍ່ຮູ້ພີ່ນ້ອງເອີຍ. ບໍ່ມີໄຮ່ມີນາເນາະ. ປານີ້ກໍແມ່ນຖືກກວ່າບ້ານເຮົາຊ້ຳ ໂລໜຶ່ງເທົ່າໃດ 100 ປາຍ. ປະມານ 35,000 ກີບ. 35,000 ເນາະ ປາກໍໄດ້ເນາະ. ເຂົ້າຄັນຖືກເງິນເຮົາເດ້ຊະ? ເຂົ້າ ຖົງເທົ່າໃດກໍ 30 ປາຍຫຼຸບວະ? 30 ປາຍ. ເດ້ ເອົາມາໃຫ້ເບິ່ງດູຫັ້ນ. ປະມານ ແມ່ນວ່າຫັ້ນ ຢູ່ເທິງຫັ້ນ ແມ່ນວ່າຫັ້ນ. ບໍ່ ອັນນີ້ເປັນລ້ອນ ລ້ອນເນາະ ລ້ອນເປັນໄຂ່ຖົງ. ນີ້ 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 ຊິປະມານນີ້. ຖົງເທົ່າໃດກໍ 30 ປາຍຫຼຸບ. 10 ປາຍພັນ 20 ພັນນີ້ແຫຼະ. ຖືກຢູ່ຈັກກະລາມ. ບ້ານເພິ່ນຜະລິດເຂົ້າຫວາພີ່ນ້ອງ ຫຼືວ່າມີນາຫວາ ເຮົາກໍບໍ່ຮູ້ເດ້ນີ້. ນີ້ ວັນເດືອນປີມີຫຍັງກໍມີຄົບ. ບໍ່ເຫັນເດ້ ເນາະ ຄືວ່າເຂົ້າກໍຖືກກວ່າບ້ານເຮົາ. ເຄີຍໄປສອງສາມເມືອງກໍບໍ່ເຫັນເດ້. ໄປມອສໂກ ໄປອັນອອກມາ ອັນນີ້ແພງ ໝໍ້ນີ້ແພງ. ມີຫຍັງຫັ້ນ? ໂອ້ ອາປາສເນີ ພາສາຣັດເຊຍ ອັນຕະລາຍອັນນີ້ນະ ເປຍເລັດນີ້ນະ. ເປຍເລັດ ໝາກເຜັດ ແພງຫວານີ້? ໂລໜຶ່ງຈະຮອດ 600,000 ກີບ. ປ້າ ໝາກເຜັດຮອດແພງພີ່ນ້ອງ. ນີ້ໝາກເຜັດ ຢ້ານມາແຕ່ບ້ານເຮົາບໍ່ຈັກພີ່ນ້ອງ. ຈັກມາແຕ່ທາງໃດ ຮູ້ແຕ່ວ່າແພງແຫຼະອັນນີ້. ເອົາ ຊິຣີວິວເຮືອນຄົວສີສຸກເລີຍພີ່ນ້ອງ ເພິ່ນຊື້. ອັນນີ້ມີຫຍັງແດ່? ມີຫຍັງເອົາມາເບິ່ງດູ. ອັນນີ້ຄົກ ອັນນີ້ນະ ຄົກ ຄົກກໍຄືຈອກຫັ້ນແຫຼະ ແຕ່ວ່າ ບໍ່ມີຄົກເນາະ ຢູ່ຣັດເຊຍເນາະ. ອັນນີ້ເອົາມາແຕ່ບ້ານໄດ໋ນີ້. ມີຫຍັງຫັ້ນ? ຫົວຂ່າ. ໂອ້ ຫົວຂ່າ ຫົວຂ່າ ຫົວສີໄຄ. ຢູ່ຣັດເຊຍບໍ່ມີຫວາ ຄືເອົາມາແຕ່ບ້ານ? ບໍ່ ບໍ່ມີ ບໍ່ມີເດີພີ່ນ້ອງ. ປະຕູ ປະຕູກໍອີ່ຕົນເພິ່ນກໍຕາກແຫ້ງຕາກຫຍັງໃຫ້ເລີຍ ເພິ່ນກໍຈະໃສ່ລູກຫຼານໄປຢູ່ຕ່າງປະເທດເຮັດວຽກເຮັດງານ. ແນວນີ້ແຫຼະພີ່ນ້ອງ ສີສຸກນະ ແບບຕະຫຼົກເຮຮາເດ້ພີ່ນ້ອງ. ລະມີຣີວິວເຮືອນຄົວເລີຍມື້ນີ້ ເຄື່ອງທີ່ເພິ່ນຊື້. ດົນໆຈະໄດ້ເຈີກັນເດ້ ຜູ້ໃດກໍຫຍຸ້ງວຽກຫຍຸ້ງງານ. ເອົາ ສ່ຽວເລັ່ງໄຟແດ່ ເລີ່ມຫິວແລ້ວນີ້ນະ. ເອົາ ພີ່ນ້ອງເອີຍ ຊິເບິ່ງທາງນອກເດີ ຖືວ່າສີສຸກ ອັນນີ້ບ້ານສີສຸກມາຢາມເພິ່ນ ພີ່ນ້ອງເອີຍ ກໍຢູ່ກັນຈັ່ງຊີ້ແຫຼະ ຊີວິດຕ່າງແດນ. ຫົກຄົນຢູ່ນຳກັນ. ໃຄແຕ່ອາຫານການກິນບໍ່ແພງເນາະ ຢູ່ຣັດເຊຍເນາະ. ນີ້ໝໍ້ນີ້ເຮົາຖືກນີ້ນະ ໄກ່ ໄກ່ນີ້ແຮງຖືກພີ່ນ້ອງເອີຍ. ແຕ່ໃຫ້ເພິ່ນເບິ່ງດູ ໂລປາຍບໍ່? ພໍກິນໄດ້ຢູ່. ໂອ້ ມັດຫຍິກໄວ້ເດ້ ມັດໄວ້ຢູ່. ຄິດວ່າຊິອັນ ຫາກບໍ່ມີຫົວເນາະ ໄກ່ຢູ່ຣັດເຊຍເນາະ ບໍ່ມີຫົວບໍ່ມີຂົນ ພີ່ນ້ອງ ເພິ່ນລົກຮຽບຮ້ອຍແລ້ວເດ້. ທາງນອກກໍແມ່ນຕົ້ນໄມ້ ພີ່ນ້ອງ ກຳລັງອອກດອກອອກໃບ. ງາມເດ້ແຖວນີ້ ຈະໄດ້ແລງໆ ໜ້ອຍໜຶ່ງກໍມີເດັກນ້ອຍມາຫຼິ້ນອັນນີ້ ນີ້ນະ ແຖວນີ້ນະ. ມັນເປັນຕຶກເດ້ເນາະ. ມີຜັກກັງ ຜັກຫຍັງອີກເນາະ. ໂອ້ ເຮືອນຄົວງາມເດີ ຣີໂນເວດໃໝ່ເດ້ ຕົວນີ້ ເຮືອນຄົວງາມເດີ ງາມຢູ່. ຄັກໆໆ ເຮືອນໃໝ່ເນາະນີ້ເນາະ. ຢູ່ໄດ້ດົນແລ້ວຫວານີ້ ມາຢູ່ດົນ? ເກືອບໄດ້ເດືອນໜຶ່ງລະ. ໂອ້ ຂ້ອຍກໍຄິດວ່າເຈົ້າຢູ່ຫຼັງເກົ່າພຸ້ນເດ້ ວ່າຊອກກໍບໍ່ເຫັນ. ຫຼັງເກົ່າມັນເພິ່ນແປງໃໝ່ແລ້ວ ມັນເກົ່າຫຼາຍແລ້ວ. ເພິ່ນແປງໃໝ່ແລ້ວກະເຮົາກໍໄດ້ຍ້າຍອອກມາຢູ່ນີ້ ເພິ່ນແບບ ພາສາເພິ່ນເວົ້າຈັ່ງໃດ ຣີໂນເວດແມ່ນຫຍັງ ຣີໂມນ ຣີຫຍັງ ສ້ອມແຊມ. ກໍຮູ້ວ່ານີ້ຂ້ອຍຖ່າຍຄລິບມີຫຍັງນີ້ ເຮືອນຫຍັງນີ້? ຮະ? ແມ່ນ FC ເພິ່ນຢູ່ເມືອງໄທ ເພິ່ນຂໍວ່າໃຫ້ມາຖ່າຍເຈົ້າໄດ້ນີ້ ລະຂ້ອຍມາຖ່າຍ. ເພິ່ນວ່າຂໍວ່າບໍ່ເຫັນສີສຸກດົນລະ ວ່າຊັ້ນວ່າ. ອັນນີ້ລະເຮົາກໍມາຖ່າຍເລີຍພີ່ນ້ອງ ຖ່າຍສີສຸກເລີຍນີ້ນະ ເພິ່ນກຳລັງແຕ່ງກິນ ພໍດີເຮົາມາ ແລ້ວກໍເພິ່ນແຕ່ງກິນພີ່ນ້ອງເອີຍ ແລ້ວກໍຊິກິນເຂົ້ານຳເພິ່ນພ້ອມນີ້ ແລ້ວກໍຊິ ຄັນແມ່ນນັ້ນລະກໍອາກາດດີໆ ກໍຊິໄປຍ່າງຫຼິ້ນ ຄັນໄດ້ໄປເນາະ ຄັນບໍ່ໄດ້ໄປລະ ໄປຫວາ ຍ່າງຫຼິ້ນຈັກບຶດບໍ? ຄັນພໍ່ແມ່ພີ່ນ້ອງ FC ທາງຝັ່ງໄທເພິ່ນຢາກເຫັນຢາກເບິ່ງກໍຊິໄດ້ໄປຫັ້ນແຫຼະ. ປີນີ້ບໍ່ມີແຜນເມືອບ້ານຫວາ? ແບບເມືອຫຼິ້ນພັກໂຮງຮ່ຳໂຮງຮຽນ ພັກແລງ ຍັງບໍ່ຮູ້ເທື່ອ ເບິ່ງຕາມເງິນ ຕັດສິນໃຈບໍ່ທັນໄດ້. ກອງແກ້ວຍັງນ້ອຍ. ຄັນແມ່ນໄດ້ເມືອ ປີກາຍນີ້ກໍແມ່ນໄປເມືອງໄທໄດ້ບໍ່? ໂອ້ ໄປໄດ້ ໄດ້ຂີ່ລົດໄຟລົດຫຍັງໄດ້ຢູ່ເມືອງໄທເດ້. ໂອ້ໂຫ ໄດ້ຜ່ານມາເມືອງໄທເນາະ ເຮົາມາຂຶ້ນຍົນຢູ່ສະໜາມບິນສຸວັນນະພູມເດ້ ແລ້ວຄ່ອຍມາຣັດເຊຍ. ມີອັນໝູ່ອັນເຮັດວຽກຢູ່ຫັ້ນເດ້ ຢູ່ໄທຫັ້ນຫວາ? ໂອ້ ຢູ່ສະໜາມບິນ ເພິ່ນຂາຍໝາກໄມ້ໝາກຫຍັງ. ເອົາ ສີສຸກລະເມືອ ມື້ນີ້ຖືວ່າເຮົາມາຖ່າຍຄລິບເຈົ້າທີ່ເພິ່ນຢາກເຫັນເດີ ຖືວ່າເຮົາກໍບໍ່ຮູ້ວ່າເຈົ້າມາຢູ່ເຮືອນຫຼັງໃໝ່ ມີແຕ່ຕິດຕໍ່ມາ. ສຸກແລ້ວນີ້ນະ ກຽມແລ້ວນີ້ ກໍວ່າຢູ່ເດ້ ຄືວ່າຫິວແລ້ວເດ້ນີ້ນະ. ເອົາ ເຮັດແລ້ວບໍ່ນີ້? ເຂົ້າແລ້ວຈັ່ງຖ່າຍອີກບັດໜຶ່ງ. ເອົາ ໄປ ຈະຄ່ອຍມາກິນເຂົ້ານຳກັນພີ່ນ້ອງ. ຍັງບໍ່ໄດ້ກິນພີ່ນ້ອງ ລໍຖ້າຈັກໜ້ອຍກ່ອນວ່າຊັ້ນ ໃຫ້ປາມັນອັນນັ້ນກ່ອນ. ມາ ລະຊິຣີວິວຕູ້ເຢັນສີສຸກກ່ອນພີ່ນ້ອງເອີຍ ວ່າສີສຸກນີ້ກິນອາຫານຫຍັງແດ່ຢູ່ຕ່າງແດນເນາະ. ເອົາມາ ສີສຸກ ຂໍມາກໍຊິຈັດໃຫ້ໄປ. ຂໍເບິ່ງດູ ໃຫ້ລະອຽດ ໃຫ້ເບິ່ງງ່າຍໆເລີຍນີ້. ເບິ່ງໃສ ນີ້ ໂອ້ໂຫ ຄົນລາວຢູ່ຕ່າງແດນເດີພີ່ນ້ອງ. ໂອ້ໂຫ ມີຫຍັງນີ້? ແນະນຳເພິ່ນນະ ບໍ່ຕ້ອງເວົ້າ. ໝູ່ຄູ່ຢູ່ນຳກັນກໍຢາກໃຫ້ຣີວິວວ່າຊັ້ນ ເພິ່ນວ່າ ນົມ ນົມແບບຈັກແມ່ນຫຍັງແຫຼະ ອັນນີ້ບໍ່ຮູ້ ລອງວ່າມາຊື້ມາກິນຊື່ໆ ລອງເບິ່ງ. ອາຫານ ຂອງໝູ່ຄູ່ເຂົາກໍກິນດີຢູ່ເດ້. ຄົນລາວເດີພີ່ນ້ອງ ເພາະວ່າທີ່ຊື້ຫຼາຍແບບນີ້ກໍແບບວ່າອາຫານມັນບໍ່ແພງຫັ້ນເດ້ພີ່ນ້ອງເອີຍ. ຕຳໄດ້ຕີນໄກ່ນີ້ໃຫ້ແມ່ນເທົ່າໃດ ສິບປາຍພັນໜຶ່ງ. ເດ້ແຊ່ໄວ້ ຕີນໄກ່ກໍມີ. ເກືອ ເກືອເຜັດ ອັນນັ້ນມີຫຍັງຫັ້ນ ກັບແດງໆຫັ້ນ? ຕົວນີ້ຫວາ? ໂອ້ ຊີ້ນ ຊີ້ນໝູ ຊີ້ນໝູ ມັນໝູໄປຊັ້ນແຫຼະ. ຖືວ່າເບິດເທົ່ານີ້ບໍ່ນີ້ອາຫານ? ແອມເປິ້ນ ກະຫຼ່ຳ ກະຫຼ່ຳ. ໃສ ບໍ່ໄດ້ມີແນວແພງ ມີແຕ່ແນວຖືກ ມີແຕ່ແນວຖືກ ຄິດວ່າຖືກທີ່ສຸດ ຖືກທີ່ສຸດ. ປ້າ ມີຫຍັງອັນນີ້ ຄືຫຼາຍແທ້? ອັນນີ້ມັນຈະເປັນຊ່ອງແຂງ ຊ່ອງຟິດມານີ້ນະ. ເບິ່ງບໍ່ ເບິ່ງບໍ່? ເບິ່ງແຫຼະເນາະ ເອົາມາເບິ່ງແຫຼະເນາະ ຈັ່ງຄ່ອຍເຫັນ. ປ້າ ເອົາ ສີສຸກທຸ່ມເທໃຫ້ເບິ່ງເລີຍພີ່ນ້ອງ. ຈັດໄປ. ຕໍ່ ມາເບິ່ງຕົວນັ້ນກ່ອນ. ເບິ່ງຕົວນີ້ກ່ອນ. ເປັນລູເບຍເດ້. ໃສ່ມີຫຍັງເດ້? ບໍ່ວ່າມີລູເບຍເອກ. ອັນນີ້ເຂົາຫາໄປຊື້ມາ. ປາວະນີ້? ໃໝ່ໆເລີຍພີ່ນ້ອງ. ໂລໜຶ່ງອັນເທົ່າໃດກ່ອນ? ໂຕໂລແພງເດ້ ໂຕໃຫຍ່ນີ້ ບໍ່ຄືໂຕນ້ອຍເດ້. ບໍ່ຄືໂຕນ້ອຍຫວາ? ໂຕນີ້ຍັງ ຮອດວ່າໂລໜຶ່ງ 50 ພັນບໍ່? 40 ປະມານ 50-60 ພັນ. ແຕ່ວ່າຄັນທຽບໃສ່ປາຊະນິດອື່ນກໍຍັງວ່າຖືກຢູ່. ປ້າ ຄືວ່າຄັກເນາະ ປາອີ່ຫຍັງເນາະ ຄືປາບອກປາຫຍັງເນາະ. ເອົາ ໃສ່ເບິ່ງອັນນັ້ນເດ້. ໃຊ່ ໂອ້ໂຫ ຄູຄັນນາບ້ານເຮົາ ຄູຄັນນາ ຖືກທີ່ສຸດ ຖືກທີ່ສຸດແຫຼະພີ່ນ້ອງ ຄູຄັນນາຢູ່ທີ່ນັ້ນເດ້. ປານໃດເນາະ. ເອົາ ມ້ຽນຊະ ກຽມກິນເຂົ້າບາດນີ້ນະ. ກິນໝົດເດ້ ໃຫ້ລົດສາກ ລົດສາກ. ພໍລະ ຖືວ່າຣີວິວພີ່ນ້ອງເອີຍ ອັດໆ ເອົາ ຣີວິວຊີວິດຣັດເຊຍ ຊີວິດຣັດເຊຍພີ່ນ້ອງເອີຍ ຊີວິດບ່າວໂສດ. ຊື້ໝົດນີ້ຍັງປະມານ 400-500 ເນາະ ຄັນເງິນບາດນະ. ຫຍັບໂຕະມາກິນເຂົ້າ. ອາທິດໜຶ່ງກິນຢູ່ປະມານ 130,000 ກີບ. ອາທິດໜຶ່ງຜູ້ໜຶ່ງຫວາ? ຕໍ່ຜູ້ໜຶ່ງ ສະເພາະ 130,000 ກໍປະມານ 200 ເນາະ ປະມານ 200 ບາດເນາະ ຜູ້ໜຶ່ງຕໍ່ອາທິດ. ແມ່ນແຫຼະ ພໍດີ 200 ປະມານ ຮ້ອຍໜຶ່ງຄື 70 ພັນ 200 ກໍ 140,000. ສີສຸກວ່າສະຫຼຸບໃຫ້ຟັງວ່າ ຖ້າມີເງິນ 200 ບາດນີ້ຢູ່ໄດ້ໜຶ່ງອາທິດ ເພິ່ນວ່າ ໜຶ່ງອາທິດ ຄັນຢູ່ຣັດເຊຍ. ກິນນຳກັນເຮົາ ຊື້ນຳກັນ ກິນນຳກັນຫ້າຫົກຄົນ. ມາພີ່ນ້ອງ ກິນເຂົ້າເດີ ບາດນີ້ກຳລັງຕັກ ກຳລັງຫຍັງ ຫຼາຍຄົນພີ່ນ້ອງ ມີແຕ່ຊາຍໂສດ ຢູ່ນຳກັນນີ້ນະ ນີ້ ແບບຈັ່ງຊີ້ເລີຍເດີ ຊີວິດຕ່າງແດນ ຫຼືວ່າໝູ່ຄູ່ນຳກັນຢູ່ນີ້ ຄົນໝັ້ນໝົດ ຈົນຍາດກັນແຕ່ງກິນ ຍາດກັນແຕ່ງກິນ ແມ່ນຫຍັງດອກ ມັນຫິວ. ເອົາ ມາກິນເຂົ້າ. ອາຫານຈານດຽວນີ້ ປາທີ່ເພິ່ນ ຈັກໜ້ອຍລະຄ່ອຍຕົ້ມໄກ່ກິນ ອັນນີ້ອຸ່ນທ້ອງກ່ອນ. ເອົາ ນີ້ເຂົ້າພີ່ນ້ອງເອີຍ. ຟ້າວເດ້ ຟ້າວກິນ ໄດ້ຫິວ. ມາ ມາ ມາກິນເຂົ້າພີ່ນ້ອງເອີຍ ສີ່ຫ້າຄົນຢູ່ນຳກັນ ກຳລັງມ່ວນໆ ມາແຊບໆເດີພີ່ນ້ອງເອີຍ. ເດີ ກິນເຂົ້າກິນນ້ຳນຳກັນເດີ.